ບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ລັດຖະມົນຕີກະຊວງສາທາລະນະສຸກເຂົ້າພົບປະປະທານຄະນະກຳມະການປົກຄອງແຂວງເຊກອງ. ຕອນເຊົ້າວັນທີ 11 ພະຈິກ 2025 ນີ້, ທ່ານນາງ ໃບຄຳ ຂັດຕິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ ພ້ອມຄະນະ ໄດ້ເຂົ້າພົບປະທ່ານ ຂັນຕີ ສີລະວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ ໂດຍມີຂະແໜງການກ່ຽວຂ້ອງເຂົ້າຮ່ວມ. ທ່ານນາງ ໃບຄຳ ຂັດຕິຍະ ໄດ້ກ່າວຈຸດປະສົງຂອງການມາເຄື່ອນໄຫວເຮັດວຽກຢູ່ແຂວງເຊກອງ ເພື່ອຕິດຕາມຊຸກຍູ້ວຽກງານສາທາລະນະສຸກຢູ່ຂັ້ນທ້ອງຖິ່ນ. ພ້ອມນີ້ກໍຈະໄດ້ເຮັດວຽກຮ່ວມກັບພະແນກສາທາລະນະສຸກແຂວງ ລົງຕິດຕາມກວດກາ ແລະ ຢ້ຽມຢາມໂຮງໝໍແຂວງ ເພື່ອເກັບກຳຂໍ້ມູນສະພາບການຕ່າງໆ ທີ່ເຮັດໃຫ້ຂອດການຈັດຕັ້ງປະຕິບັດວຽກງານບໍ່ທັນຄ່ອງຕົວ, ນຳໄປຫາລືແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງ ເພື່ອເຮັດໃຫ້ການບໍລິການປິ່ນປົວຄົນເຈັບພາຍໃນໂຮງໝໍໄດ້ດີຂຶ້ນກວ່າເກົ່າ. ໂອກາດນີ້ ທ່ານ ຂັນຕີ ສີລະວົງສາ ກໍໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ລາຍງານກ່ຽວກັບການປັບປຸງລະບົບອົງການຈັດຕັ້ງຂັ້ນແຂວງ, ຂັ້ນພະແນກສາທາລະນະສຸກແຂວງ ແລະ ໃຫ້ຮັບຊາບໂດຍຫຍໍ້ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ. ພ້ອມນີ້ກໍໄດ້ຍົກໃຫ້ເຫັນສະພາບການເຄື່ອນໄຫວ, ບັນຫາຂໍ້ຫຍຸ້ງຍາກ, ສິ່ງທ້າທາຍຂອງວຽກງານສາທາລະນະສຸກແຂວງໄລຍະຜ່ານມາ. ຈາກນັ້ນ, ປະທານຄະນະກຳມະການປົກຄອງແຂວງເຊກອງ ໄດ້ສະແດງຄວາມຂອບໃຈຢ່າງສູງຕໍ່ລັດຖະມົນຕີກະຊວງສາທາລະນະສຸກ ພ້ອມຄະນະ ທີ່ມີຄວາມເປັນຫ່ວງເປັນໃຍຕໍ່ວຽກງານ ແລະ ໄດ້ລົງມາເຄື່ອນໄຫວໃກ້ຊິດຕິດແທດຕົວຈິງ ແລະ ຫວັງວ່າພາຍຫຼັງທີ່ທ່ານໄດ້ສຳເລັດໜ້າທີ່ເຄື່ອນໄຫວຄັ້ງນີ້ແລ້ວ ຈະຊ່ວຍສະໜັບສະໜູນຊຸກຍູ້ວຽກງານສາທາລະນະສຸກແຂວງເຊກອງ ໃຫ້ໄດ້ຮັບການພັດທະນາດີຂຶ້ນກວ່າເກົ່າ.